ດຽວໆ ປາຫຍັງອັນນີ້ ນີ້ ບູ ບູກັນບໍ່? ດຽວໆໆ ເອົາ ຄືເປັນ ໂອ້ ເປັນປາຄົມອີ່ຫຼີເນາະ ອັນນີ້ປາຄໍ່ນີ້ເນາະ. ເອົາ ໃຫ້ທາງນ້ອງມາຍເພິ່ນແກະ ອັນ ປັນກັນກໍໄດ້ ທາງນ້ອງນ້ອຍເພິ່ນເດີ ໂດຍ ໂດຍ ແກະຢາຍກັນແຕ່ລະຄົນຫັ້ນແຫຼະພີ່ນ້ອງເນາະ ໃຫ້ເຂົ້າຕົ້ມຂະໜົມໃຫ້ທາງນ້ອງນ້ອຍເພິ່ນພີ່ນ້ອງເອີຍ. ໃຈດູ ຂອບໃຈດູ ເວົ້າເປັນບໍ່? ເວົ້າດູ ຂອບໃຈ ຂອບໃຈທາງຫຼັງ ຂອບໃຈ ທາງໜ້າເດ້ ເວົ້າຂອບໃຈດູ ໃຈ ເວົ້າດູ. ອ້າວ ເດ້ ເຫ່ຍໝົດລະ ເຫ່ຍໝົດລະ. ເອົາໃສ່ຫຍັງອັນນະ? ໃສ່ຕົວນີ້. ມັນຄືຫຍັງອັນນີ້? ເຮົາບໍ່ຮູ້. ບໍ່ຮູ້ກັນ. ອ້າວ ມັນຄືແບບໃດ ໝາກພິກນະ ຫຼືແນວໃດ? ບໍ່ແມ່ນ. ໝາກພິກ. ຮ້ອນບໍ່? ຍັງບໍ່ເຢັນ ໄປມັນເຢັນກ່ອນກໍໄດ້. ເນາະພີ່ນ້ອງ ຫຼັງຈາກໄດ້ຂຶ້ນເຮືອນທາງພໍ່ຕູ້ອາເດຍເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງ ຕອນນີ້ກໍເຂົ້າມາຫາທາງຄອບຄົວນ້ອງມາຍເພິ່ນເນາະພີ່ນ້ອງເນາະ. ໂດຍ ສະບາຍດີເດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເນາະພີ່ນ້ອງ ບໍ່ວ່າຊິຢູ່ໃກ້ຫຼືຢູ່ໄກ ບໍ່ວ່າຊິເປັນພີ່ນ້ອງຝັ່ງລາວຝັ່ງໄທ ມື້ນີ້ກໍມາພົບກັບບ່າວນ້ອຍຊຽງລາຍຄືເກົ່າຄືເດີມພີ່ນ້ອງເນາະ. ເຂົ້າມາຫາທາງອັນນ້ອງໆເພິ່ນກ່ອນພີ່ນ້ອງເນາະ ກ່ອນເມືອ ຫຼືວ່າກ່ອນກັບບ້ານພີ່ນ້ອງເອີຍເນາະ. ກະນີ້ແຫຼະພີ່ນ້ອງເອີຍ ເຂົ້າມາຢ້ຽມມາຢາມເພິ່ນກ່ອນເມືອບ້ານເນາະພີ່ນ້ອງເນາະ ວ່າເພິ່ນເຮັດຫຍັງຢູ່ຕອນນີ້ພີ່ນ້ອງເອີຍເນາະ. ທາງນ້ອງເພິ່ນຜູ້ຂະມຸກຂະມົມຢູ່ພີ່ນ້ອງເນາະ. ໂອ້ ໂຕຜູ້ ອາບນ້ຳຄາຄີງເລີຍບໍ່ນີ້ ມາແຕ່ທາງໃດເດ້ນີ້ເນາະ. ໂອ້ ສະບາຍດີລູກຫຼ້າ ໄດ້ພຽງອັນນີ້ ຖືໄມ້ຫຍັງນີ້? ໂອ້ ສະບາຍດີ ສະບາຍດີລູກ ສະບາຍດີ ສະບາຍດີ. ໂອ້ຍ ໂດຍ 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 ສະບາຍດີ ສະບາຍດີ. ໂຕ ທາງນ້ອງນ້ອຍເພິ່ນໄປທາງໃດມື້ນີ້ລູກ? ເຈົ້າໄປໃສມື້ນີ້? ຮະ? ພາກັນໄປໃສຄືປຽກມາຍູດມາຍີດຢູ່ນີ້? ວ່າເຈົ້າມາແຕ່ໃສ? ພີ່ນ້ອງເນາະ ແມ່ນຫຍັງນຳມືເຈົ້ານະ? ໂສ້ບໍ່ ຫຼືລູກແຫ ຫຼືວ່າເອົາມາແຕ່ໃສ? ທາງນ້ອງເພິ່ນຫຼິ້ນພີ່ນ້ອງເອີຍເນາະ. ໂອ້ ພີ່ນ້ອງເອີຍ ຝົນຕົກບາດນີ້ເນາະ. ໂອ້ ຝົນຕົກຈອກແຈກຈອກແຈກຢູ່ພີ່ນ້ອງເນາະ. ໂອ້ ໂຕ ທາງນ້ອງມາຍນ້ອງທາຍເພິ່ນໄປໃສເດ້ພີ່ນ້ອງເອີຍເນາະ. ໂອ້ ໂອ້ ໂຕ ດີ ສະບາຍດີ. ໂອ້ ໄດ້ພຽງອັນນີ້? ປາ. ຮະ? ໂອ້ ປາໄປຫາບໍ່? ໄປຫາກັບໃຜມື້ນີ້? ກັບມາຍ. ໂອ້ ກັບນ້ອງມາຍບໍ່? ຈັກຄົນໄປ? ສາມ. ສາມຄົນ. ໂອ້ ພີ່ນ້ອງ ຫຼັງຈາກຝົນຕົກຢາກກິນນີ້ ເພິ່ນກໍແບ່ງປາກັນແລ້ວເນາະ. ໂອ້ ຜູ້ ໄປເອົາໃນໃສນີ້? ໃນຫ້ວຍບໍ່ ຫຼືວ່າໃນມັນ ຫ້ວຍ ຢູ່ຫ້ວຍບໍ່? ນ້ຳຫ້ວຍນ້ອຍໆນະ. ໂອ້ ນ້ຳຫ້ວຍນ້ອຍໆ ແຕ່ວ່າປາຫຼາຍເນາະ. ດຽວໆ ປາຫຍັງອັນນີ້? ນີ້ ບູ ບູກັນບໍ່? ດຽວໆໆ ເອົາ ຄືເປັນ ໂອ້ ເປັນປາຄົມອີ່ຫຼີເນາະ ອັນນີ້ປາຄໍ່ນີ້ເນາະ. ໂດຍ ໂດຍ ອັນໃດມາໃຫ້ໃຜນີ້? ແມ່. ມາໃຫ້ແມ່ບໍ່? ໂອ້ ໂດຍ ໂດຍ ເອົາໄວ້ ເອົາໄວ້ ເອົາລົມບອກຜູ້ໃຫ້ເພິ່ນ ເພິ່ນມາໃຫ້ແມ່ເພິ່ນເນາະ. ຄືອັນນີ້ຄືເຮືອນທາງນ້ອງ ອັນຫຍັງເກາະ ອັນນີ້ນ້ອງຍ້ອຍ ມີນ້ອງຍ້ອຍ ນ້ອງອ້ອຍເພິ່ນເນາະພີ່ນ້ອງ. ສະບາຍດີນ້ອງມາຍ. ສະບາຍດີ. ໄປຫາກິນບໍ່ມື້ນີ້? ໂດຍ. ໄປຫາປາເນາະ. ໂອ້ ເອົາຫຍັງໄປສອດມື້ນີ້? ຮະ? ເອົາຫຍັງໄປຕັກ ເອົາຫຍັງໄປເຮັດ ເອົາປາ ເອົາຫຍັງ? ເອົາມຸ້ງ. ໂດຍ. ມຸ້ງໄປສອດນີ້. ໂດຍ. ໂອ້ ບໍ່ແມ່ນສະວິງອັນນີ້ບໍ່? ບໍ່ແມ່ນບໍ່? ບໍ່ແມ່ນ. ໂອ້ ເອົາມຸ້ງໄປຕັກເອົານີ້ບໍ່? ໄປກວາດເອົານີ້ບໍ່? ໂອ້ ສາມຄົນໄປ. ສາມຄົນບໍ່? ກັບໃຜແດ່? ນ້ອງຍ້ອຍ. ນ້ອງຍ້ອຍ ແລ້ວກໍໃຜອີກ? ເຈົ້າ ແລ້ວກໍໃຜອີກ? ນ້ອງມັນ. ໂອ້ ນ້ອງອ້ອຍພ້ອມ. ໂດຍ. ໂອເຄ ພີ່ນ້ອງເອີຍເນາະ. ໂອ້ ໄປຫາສາມຄົນ. ເຈົ້າໄດ້ຫຼາຍບໍ່ເຈົ້າ? ກໍ ຫຼືວ່າແບ່ງກັນແລ້ວ? ໂດຍ. ແບ່ງກັນກິນເນາະ. ໃສ່ຂອງເຈົ້າອັນນີ້ບໍ່? ໂດຍ. ໂອ້ ສະບາຍດີເດີ ເດີ ສະບາຍດີ. ໂອ້ ເຊັດໄດ້ກິນແນວນີ້? ຮະ? ປາໜໍ່ໄມ້. ອໍ ປາໜໍ່ໄມ້ ເຊັດໄດ້ກິນຫວາ? ໂດຍ. ຕາກແຫ້ງຄືເກົ່າບໍ່ ຫຼືວ່າຊິຂົ້ວຊິແກງ ຫຼືວ່າຈັ່ງໃດ? ອໍ ໂດຍ ໂດຍ. ອັນນີ້ຕົ້ມຫຍັງອັນນີ້ ຮະ? ຕົ້ມໜໍ່ໄມ້. ຕົ້ມໜໍ່ໄມ້ບໍ່? ໂດຍ. ໂອ້ ມີໜໍ່ໄມ້ ແລ້ວກໍປາ ພີ່ນ້ອງເອີຍເນາະ. ໂອ້ ຖືໄປໃສນີ້? ຊິເອົາປາໄປໃສນີ້? ຮະ? ງາມອີ່ຫຼີປານີ້ເນາະ. ປາກກະຊັບ ໂອ້ ປາກຍາວ ບໍ່ແມ່ນປາກກະຊັບ ປາກຍາວຂະໜາດ ພີ່ນ້ອງເອີຍ. ໂອ້ ໄປຈີ່ບໍ່ອັນນີ້? ໂອ້ ເອົາ ຈີ່ ຈີ່. ໂອ້ ພີ່ນ້ອງເອີຍເນາະ ທາງນ້ອງນ້ອຍເພິ່ນມາຈີ່ກິນໄດ໋ນີ້. ໂອ້ ຖິ້ມເລີຍ ຖິ້ມເຂົ້າໄຟເລີຍ ກິນແບບບໍ່ປີ້ງອັນນີ້ເນາະ ຈີ່ເລີຍ ບໍ່ເອືອບເກືອອີກ. ເອົາ ບໍ່ເປັນຫຍັງ ແລ້ວແຕ່ສະດວກ ຈີ່ລົງເລີຍ. ຈີ່ລົງດູ ລົງໄຟນັ້ນ ຈີ່ໂລດ. ພີ່ນ້ອງເນາະ ທາງນ້ອງນ້ອຍເພິ່ນຈີ່ປາ ພີ່ນ້ອງເອີຍ. ຈີ່ມັນສຸກເດີ ບໍ່ໃຫ້ມັນໄໝ້ ບໍ່ໃຫ້ມັນດິບອີກ. ໝາຍລະບໍ່ຄົມເດ້ຫະ. ບໍ່ມີເຫຼັກປີ້ງບໍ່? ມີຢູ່ເນາະ ແຕ່ວ່າເພິ່ນຢາກຈີ່ແບບໂຕດຽວນະເນາະ ມັນຄົນລະໂຕພີ່ນ້ອງເອີຍ ຈີ່ຄົນລະໂຕ. ໂຕພີ່ນ້ອງເອີຍ ຈີ່ປາ. ເອົ້າ ທີມເລີງ ໂອເຄ ໃນເລື່ອງ ໃນເລື່ອງ ໄດ້ແນວກ່ອນແມ່ເອັດຫົວ. ນ້ອງມາຍໄດ້ຫຍັງອັນນີ້? ຜັກຫຍັງອັນນີ້? ຜັກໝາກອຶ. ໂອ້ ໄປເອົາມາແຕ່ໃສນີ້? ສວນ. ສວນເຈົ້າເອງບໍ່? ໂດຍ. ໂອ້ ສວນເອງເນາະ ປູກໄວ້. ໂອ້ ສັດໝາກກະລັອກພີ່ນ້ອງເອີຍ ອອກ 11 ແມ່ກິນເອງ. ໂອ້ຍ ວ່າຊິລົງສູງ ບໍ່ລົງດອກ ຢ້ານມັນພ້ຽນ. ສັດໝາກກະລັອກກອກແກກແລ້ວກີ້ນີ້ພີ່ນ້ອງເອີຍ. ສະບາຍດີເດີທາງນີ້. ໄປທາງໃດ? ເອົາໝໍມາບໍ່? ໂອ້ ເອົາໝໍມາສົ່ງເນາະ. ກີ້ຂຶ້ນເຮືອນທາງພໍ່ຕູ້ອາເດຍເພິ່ນພີ່ນ້ອງເນາະ. ໂອ້ ສັດໝາກກະລັອກອີກແລ້ວ. ຜັກພີ່ນ້ອງເນາະ ຜັກທຳມະຊາດພີ່ນ້ອງເອີຍ ແບບປູກທຳມະຊາດເລີຍ ຜັກໝາກອຶ ໝາກບວບພີ່ນ້ອງເນາະ. ກະຫາກິນທຳມະຊາດພີ່ນ້ອງເນາະ ເປັນປູເປັນປາ ເປັນຜັກ ເປັນໝາກໄມ້ ໝາກກ້ວຍ ໝາກມີ້ ເຄື່ອງປູກຂອງຝັງເພິ່ນພີ່ນ້ອງເອີຍ. ຕົ້ມແຕ່ດົນລະບໍ່? ຈືດລະບໍ່ໜໍ່ໄມ້ນີ້? ຮະ ແຕ່ມື້ເຊົ້າພຸ້ນບໍ່? ອໍ ໂຕ ສະແດງວ່າຈືດແລ້ວເນາະ. ຍອດຂາວຫຼືຍອດຂຽວນີ້? ດຽວຊິລອງເບິ່ງ ຫຳຢືມອັນນີ້ດູ ເປີດຝາດູ. ເປີດຝາອອກ ໂອເຄ ໃສ່ ໂອ້ ປະສົມກັນໄປເນາະ ມີຍອດໃຫຍ່ ຍອດຂຽວ ຍອດຂາວ. ເອົ້າ ປຶດເລີຍຫຳ ເລີຍ ໂອເຄ. ເປັນໃດ ປາທາງສຸກຫຼືບໍ່ ຫຼືຍັງ? ຍັງເນາະ ໃຫ້ມັນສຸກກ່ອນ. ຈີ່ແບບທຳມະຊາດ ແບບລູກທຸ່ງ ລູກທຸ່ງເລີຍພີ່ນ້ອງ ກິນແບບທຳມະຊາດເລີຍນີ້. ຖືກຂີ້ຖ່ານຂີ້ເຖົ້າບໍ່ເປັນຫຍັງດອກພີ່ນ້ອງເນາະ ບໍ່ແມ່ນຂີ້ດິນ ຂີ້ເຖົ້າກໍຄືເປັນເນື້ອໄມ້ຫັ້ນແຫຼະພີ່ນ້ອງເອີຍ. ນີ້ແຫຼະພີ່ນ້ອງ ຊີວິດຢູ່ໃນເຂດບ້ານນອກບ້ານນາເຮົາພີ່ນ້ອງເນາະ ທຳມະຊາດ ຈີ່ແບບ ໂອ້ ຕອນຍັງນ້ອຍພີ່ນ້ອງເນາະ ເຄີຍຈີ່ກິນຢູ່ພີ່ນ້ອງ ປານີ້ກໍໄດ້ ມີແມງໄມ້ບໍ່ ມີປູປາກົບຂຽດ ເຄີຍຈີ່ຢູ່ພີ່ນ້ອງເອີຍ. ກິນແບບນີ້ກໍມ່ວນໄປໜ້ອຍໜຶ່ງ ແຊບໄປໜ້ອຍໜຶ່ງພີ່ນ້ອງເນາະ ແບບທຳມະຊາດ ທຳມະຊາດເລີຍພີ່ນ້ອງເອີຍ. ຄິດຮອດຕອນສະໄໝຍັງນ້ອຍພີ່ນ້ອງເອີຍເນາະ ຈີ່ປູຈີ່ປາ ຄືມາແຕ່ໜອງມາແຕ່ນາ ພີ່ນ້ອງ ມີປູກໍຈີ່ກະປູ ຈ້ຳກິນກັບເຂົ້າກັບເກືອ ໂອ້ຍ ມັນແຊບພີ່ນ້ອງເອີຍ. ມີກະປູຢູ່ບໍ່ແຖວນີ້ນ້ອງມາຍ? ຢູ່ແຖວໜອງເຈົ້າໄປຫາປູຫາປານະ ມີຢູ່ບໍ່ກະປູ? ມີ. ໂອ້ ມີຢູ່ບໍ່? ແຕ່ຕອນນີ້ບໍ່ໄດ້ບໍ່? ໂຕ ພີ່ນ້ອງເນາະ ປາກະມີແຕ່ປາຊິວເນາະ. ໂດຍ ມື້ນີ້ບໍ່ໄດ້ຫຼາຍໃດ. ບໍ່ໄດ້ຫຼາຍບໍ່ອັນນີ້? ໂດຍ. ອໍ ສະແດງວ່າສ່ຳນີ້ກໍຖືວ່າໂອເຄລະ. ສ່ຳນີ້ກໍພໍກິນ. ແມ່ນ ສ່ຳນີ້ກໍພໍກິນ. ໂດຍ. ໂຕ ພີ່ນ້ອງເອີຍ ເພິ່ນເອົາມຸ້ງໄປມື້ນີ້ເນາະ ແມ່ນບໍ່? ໂດຍ. ມຸ້ງຫາ ມີຢູ່ບໍ່ລູກມັນ ລູກແຮນະ? ບໍ່ ໃສ່ຢູ່ບໍ່ລູກມັນ? ໂດຍ. ເອົາລູກໝາກໜັກໆ ລູກໂສ້ມັນນະເດ້ ໃສ່ບໍ່? ບໍ່. ບໍ່ໄດ້ໃສ່. ໂດຍ. ສອນແບບມີແຕ່ມຸ້ງຢ່າງດຽວເລີຍ. ໂດຍ. ກໍຖືກເຊີຍເນາະ. ໂດຍ. ພີ່ນ້ອງເອີຍ ບໍ່ແມ່ນແຍງຊ້ຳ ເອົາມຸ້ງໄປສອນ. ຕາມປົກກະຕິນີ້ມຸ້ງເອົາໄປສອນຂຽດ ຢູ່ແຖວສອນໂຄກແຖວໄຮ່ນາເດ້. ສອນໂຄກ ອັນນີ້ສອນນ້ຳໄດ້ເຊີຍ ບໍ່ມີແຮກໍໄດ້ ບໍ່ມີລູກມັນ ບໍ່ມີແຍງເນາະ ບໍ່ມີແຍງ ບໍ່ມີລູກມັນ ສອນແບບບໍ່ມີລູກເລີຍ. ບາງຄົນກໍມັດໝາກຫີນໃສ່ໃຫ້ມັນໜັກ. ເຈົ້າມັດຢູ່ບໍ່? ໂດຍ. ມັດໝາກຫີນໃສ່ສອນກໍໄດ້. ຕົ້ມກິນ. ອັນນີ້ຊິເຮັດແບບໃດກິນອັນນີ້? ຕົ້ມ. ຕົ້ມ ບໍ່ໄດ້ແກງໃສ່ປາເນາະ. ໂດຍ. ປາເຊັດກິນແນວໃດສະປານະ? ຮະ? ແກງ. ແກງບໍ່? ໂດຍ. ໂອ້ ແກງ ບໍ່ໄດ້ແກງໃສ່ອັນນີ້ເນາະ ແກງຕ່າງຫາກ. ໂດຍ. ແກງຈັ່ງພໍກັນກິນເນາະ ຖ້າແມ່ນຊິປີ້ງຊິຍ່າງມັນກໍນ້ອຍໂພດ ປາກໍໄດ້ ມີແຕ່ແກງຢ່າງດຽວ ກິນຫຼາຍຄົນພີ່ນ້ອງເອີຍ. ນີ້ແຫຼະພີ່ນ້ອງ ວິຖີຊີວິດເຮົາຢູ່ຕາມທຳມະຊາດ. ນ້ອງທາຍໄປໃສສະ? ຢູ່ເຮືອນນ້ອງ. ອໍ ໄປຫຼິ້ນນຳໝູ່ເພິ່ນພີ່ນ້ອງເນາະ ແຕ່ວ່າເພິ່ນບໍ່ໄດ້ໄປນຳມື້ນີ້ເນາະ. ໂດຍ. ໄປກັບແຕ່ທາງອັນຄອບຄົວອ້າຍເອື້ອຍເພິ່ນພີ່ນ້ອງເນາະ ໄປສອນບ່ອນເກົ່າບໍ່? ໂດຍ. ສອນເກົ່າຕະຫຼອດ. ຮະ? ສອນບ່ອນເກົ່າ. ສອນບ່ອນເກົ່າ ໂອເຄ ສອນບ່ອນເກົ່າຕະຫຼອດ. ກໍຍັງໄດ້ຢູ່ເນາະ ສອນບ່ອນເກົ່າກໍໄດ້. ໄດ້ ຫຼາຍ ປາມັນບໍ່ມີ ຍັງບໍ່ໄດ້ມັນ. ອໍ ຍັງຫຼາຍຢູ່ບໍ່? ໂດຍ. ໂອ້ ຊ້ອນກໍໄດ້. ເນາະ ພີ່ນ້ອງເອີຍ ປານີ້ຊ້ອນບ່ອນເກົ່າກໍຍັງໄດ້ຢູ່ ພີ່ນ້ອງເອີຍ. ໜອງໃຫຍ່ບໍ່? ບໍ່ ສ່ຳນັ້ນແຫຼະ ປາບໍ່ໄດ້ໃຫຍ່. ອັນບ່ອນຢູ່ຫັ້ນແຫຼະ ໜອງຫາໃຫຍ່ຢູ່ບໍ່ ໜອງນ້ຳນະ? ບໍ່ ສ່ຳນ້ຳຫ້ວຍນີ້. ສ່ຳນ້ຳຫ້ວຍນີ້. ໂດຍ ເປັນນ້ຳຫ້ວຍ. ໂອ້ ໄປແຕ່ຈັກໂມງອັນນີ້? ເຮົາເລີກແຕ່ເຮົາເຮັດວຽກແຕ່ ອໍ ເຮືອນພໍ່ແບວນັ້ນ. ເລີກແຕ່ເຮືອນພໍ່ຕູ້ເພິ່ນເນາະ. ໂດຍ. ເລີກແຕ່ເຮືອນພໍ່ຕູ້ແລ້ວກໍໄປເລີຍ. ໂອ້ ບໍ່ມີອາຫານກິນ. ບໍ່ມີອາຫານກິນ ກໍເລີຍໄປຫາປາມາໄວ້. ແມ່ນແຫຼະ ແມ່ນແຫຼະ. ທາງຄອບຄົວລາວກໍດຸເດ້ພີ່ນ້ອງເອີຍເນາະ. ທາງນ້ອງໆນ້ອຍເພິ່ນກໍມື້ນັ້ນກໍ ປາດໂທ້ ໄດ້ໄປຫາຟືນຊ່ອຍແມ່ເພິ່ນພີ່ນ້ອງເນາະ. ໂອ້ ທາງໜ້າປ້ອນເຂົ້າແລ້ວເນາະ. ເພິ່ນຈີ່ປາກິນນີ້ ປ້ອນຄົນນ້ອຍພີ່ນ້ອງ. ໂວ້ວ ໂວ້ວ ປ້ອນຄຳໃຫຍ່ແທ້ນະ ດຶກຖິ້ມແລ້ວ ໃຫຍ່ໂພດແລ້ວ. ອໍ ກິນເຂົ້າເດີ ນານໃຫຍ່ໄດ໋ ກິນແຕ່ອາຫານຫຼາຍ. ທາງອ້າຍເພິ່ນບໍ່ນະ ປ້ອນນະ? ມັນອີ່ມແລ້ວ. ອີ່ມແລ້ວເນາະ. ໂອ້ ທາງອ້າຍລາວກໍກິນບາດນີ້ ຈີ່ປາລ້ຽງນ້ອງພີ່ນ້ອງເອີຍເນາະ. ໂອ້ຍ ນີ້ແຫຼະພີ່ນ້ອງ ຢູ່ເຂດບ້ານນອກບ້ານນາເຮົາ ເຂດຊົນນະບົດເຮົາ ປະມານນີ້ແຫຼະ. ໂອ້ ແລ້ວເພິ່ນກໍຈະວ່າມາໃຫ້ແມ່ເພິ່ນກິນ ມາປ້ອນແມ່ເພິ່ນ ແຕ່ວ່າແມ່ເພິ່ນບໍ່ຢາກ. ຕາໜ້າຮັກຂະໜາດພີ່ນ້ອງ ຖ້າເພິ່ນກິນເຂົ້າເນາະ. ຊິແສບໆຕາພີ່ນ້ອງເອີຍ ບາດນີ້ ຝົນຕົກກິນນີ້ແດດອອກອີກແລ້ວພີ່ນ້ອງເອີຍ ແດດອອກ ແດດອອກເນາະພີ່ນ້ອງ. ກະກ່ອນກັບບ້ານກັບຊ່ອງເພິ່ນເນາະ ບ່າວນ້ອຍກະມາເຫັນທາງນ້ອງໆເພິ່ນພີ່ນ້ອງເນາະ. ແລ້ວກະຊິເອົາຂະໜົມ ຂະໜົມພີ່ນ້ອງເນາະ ໃຫ້ເພິ່ນ. ໂອ້ ໂອ້ ຍັງຄືມີແຕ່ຈະແກ້ສົ່ງແທ້ເຮີ້ຍນະ ບໍ່ໄດ້ເດ້ແບບນີ້ເນາະ. ທາງນ້ອງນ້ອຍເພິ່ນກໍໄດ້ ສົ່ງໃຫຍ່ໂພດ. ເອົາ ບໍ່ເປັນຫຍັງ. ທາງອັນ ເອົາ ໃຫ້ທາງນ້ອງໄມ້ເພິ່ນແກະ ອັນ ປັນກັນກໍໄດ້ ທາງນ້ອງນ້ອຍເພິ່ນເດີ. ໂດຍ ໂດຍ ແກະຢາຍກັນແຕ່ລະຄົນຫັ້ນແຫຼະເນາະ ໃຫ້ຂະຕົ້ມຂະໜົມໃຫ້ທາງນ້ອງນ້ອຍເພິ່ນ ພີ່ນ້ອງເອີຍ. ເອົາ ໃຫ້ກິນຂະໜົມກ່ອນ ພີ່ນ້ອງເອີຍ ບາດນີ້ເນາະ ກິນຂະໜົມຕອນທ່ຽງຕອນບ່າຍນີ້ແຫຼະ ພີ່ນ້ອງເອີຍ. ເອົາ ຄົນນ້ອຍເພິ່ນແດ່ນະ ເພາະຄົນນ້ອຍເພິ່ນໄຫ້ແລ້ວຫັ້ນ. ຢາຍກັນເດີ ກິນນຳກັນ ກິນນຳກັນ. ໂອເຄ ບາດທາງ ຊິມເບິ່ງ ຊິມ. ໂດຍ ໂດຍ ປະໄວ້ກ່ອນກໍໄດ້ ເວລາຈະກິນມານຳຫຼັງເນາະ. ໂດຍ. ໂອ້ ແສບຕາພີ່ນ້ອງເອີຍ ຄວັນ ຄວັນ ຄວັນ. ພາກັນກິນແລ້ວເປັນໃດ? ແຊບບໍ່? ແຊບ ລາວວ່າໄດ໋ ແຊບ ແຊບ ພີ່ນ້ອງເອີຍເນາະ. ທາງຄົນນ້ອຍເພິ່ນ ລອງເວົ້າຂອບໃຈດູ ຂອບໃຈດູ ເວົ້າເປັນບໍ່? ເວົ້າດູ ຂອບໃຈ. ຂອບໃຈທາງຫຼັງ ຂອບໃຈ. ທາງໜ້າເດ້ ເວົ້າຂອບໃຈດູ. ໃຈ ເວົ້າດູ. ອ້າວ ເດ້ ເຫ່ຍໄປລະ ເຫ່ຍໄປລະ ໂອ້ຍ ພີ່ນ້ອງເນາະ. ໃຈ ຂອບໃຈ ລາວວ່າໄດ໋ ພີ່ນ້ອງ ທາງຄົນນ້ອຍເພິ່ນ ພີ່ນ້ອງເນາະ. ເອົ້າ ແມ່ນອີກ ກໍໄດ້ວ່າຕົກເຮືອນເລີຍຊະດອກ ຕຸ່ມໂລດ. ເອີຍ ເນາະ ພີ່ນ້ອງ ຖ້າເບິ່ງເພິ່ນແກງປາເນາະ ພີ່ນ້ອງ. ຖ້າລໍເພິ່ນເບິ່ງແກງປາກ່ອນ ຊິແກງຈັ່ງໃດ ໃສ່ຫຍັງແດ່ ພີ່ນ້ອງເນາະ. ເນາະ ພີ່ນ້ອງ ຕອນນີ້ກໍທາງນ້ອງມາຍກັບທາງແມ່ເພິ່ນກຳລັງແກງປາ ພີ່ນ້ອງ ຕຳບັກພິກບັກເຂືອຢູ່ ບໍ່ຈັກ ເບິ່ງ ຂຶ້ນໄປເບິ່ງກ່ອນ. ຕຳບັກພິກບໍ່? ໂດຍ. ໂອ້ ຊິໃສ່ແກງນະບໍ່ນີ້? ແມ່ນບໍ່? ໂດຍ. ໂອ້ ເອົາ ພີ່ນ້ອງເອີຍ ເບິ່ງທາງນ້ອງມາຍເພິ່ນແກງກ່ອນ ຍັງບໍ່ເຄີຍເຫັນເພິ່ນເຮັດຢູ່ເຮັດກິນ ພີ່ນ້ອງເນາະ. ຈະ ເປັນໃດ ແຊບບໍ່? ໂອ້ ໂອ້ ໂດ ພີ່ນ້ອງເອີຍ ທາງຄົນນ້ອຍເພິ່ນກິນຂະໜົມ. ທູຈ້າ ທູຈ້າ ສະບາຍດີ ທູນ້ອຍນີ້ ສະບາຍດີດູ. ເອົ້າ ເອົ້າ ລຸກແລ້ວບາດນີ້ ເອົ້າ ເຊັດ ເຊັດ ເອົ້າ ໄປທາງໃດນະ? ເອີຍ ພີ່ນ້ອງເອີຍ ໄດ້ແລ້ວ ໄດ້ໝໍ້ແລ້ວບາດນີ້. ແກງປານີ້ເຈົ້າໃສ່ຫຍັງແດ່? ບໍ່ມີຫຍັງໃສ່. ບໍ່ມີຫຍັງໃສ່ບໍ່? ບໍ່ເປັນຫຍັງ ມີເກືອ ແປ້ງນົວ ໝາກພິກລະ ກໍໄດ້ແລ້ວແຫຼະ ຖືວ່າໂອເຄແລ້ວແຫຼະ. ດຽວເບິ່ງທາງນ້ອງມາຍແກງປາກ່ອນເນາະ. ເລືອກແກງ ເອົ້າ ຄືເລືອກເອົາ ຫຼືວ່າຈັ່ງໃດນີ້? ກິນລົງໄປນີ້. ອັນນີ້ບໍ່ໄດ້ແກງບໍ່ໂຕນີ້? ແກງ. ເລືອກໂຕແກງ. ບໍ່ແມ່ນແກງເບິດເລີຍບໍ່? ບໍ່. ເລືອກຕ່າງຫາກ. ປານີ້ຊິເຮັດແນວໃດກິນຊະ? ແກງຄືກັນ. ໂອ້. ພໍຊິ. ໃສ່ບັກພິກບາດນີ້ ອ້າວ ລົງໄປບາດນີ້. ນີ້ ຜັກຫຍັງກໍລືມແລ້ວ ຜັກອັນນີ້ ຍັງບໍ່ຮູ້. ນີ້ຄືຜັກບົວ ບໍ່ແມ່ນບໍ່? ຄືຜັກບົວ ຈັກຊື່ມັນແນວໃດ? ບໍ່ຮູ້ ພາສາເອີ້ນແນວໃດ. ມັນຢູ່ໃນໃສ? ຢູ່ໃນໄຮ່ ປູກບໍ່ ຫຼືວ່າມັນເກີດທຳມະຊາດນີ້? ໂອ້ ປູກ. ອໍ ປູກເອົາເນາະ. ຄືຜັກບົວ. ໃສ່ຫຍັງຫັ້ນນະ? ເກືອ. ໂອ້ ເກືອ. ໃສ່ແປ້ງນົວບາດນີ້. ເອົາ ຄືແກງໜ້ອຍແທ້ ແກງອຸບໍ່? ເຮັດໃດກິນ ໃສ່ນຳຫຼັງ. ປາ ໃສ່ລະ ໃສ່ຜັກແລ້ວນະ. ບໍ່ມີປາແດກບໍ່? ມີ. ໂອ້ ມີຢູ່ປາແດກ. ໂອ້ ປາແດກປຸງໃສ່ບໍ່ແຊບ ຕ້ອງປາແດກແບບເປັນໂຕເຮົາ. ບໍ່ເປັນຫຍັງ ໃສ່ນ້ຳປາກໍພໍ. ສ່ຳນີ້ກໍພໍ. ໂອ້ ເອົາ ແກງສ່ຳນີ້ນະ. ໂດຍ. ເອົາ ອັນນີ້ເດ້ ສາວໄວ້ເຮັດຫຍັງຊັ້ນນີ້? ໄວ້ກິນຕອນແລງບໍ່? ໂດຍ. ໂອ້ ແກງສ່ຳນີ້ພໍແລ້ວວະ. ສົດກິນແຕ່ນ້ຳມັນເທົ່ານັ້ນແລ້ວຊະ. ໂຕປາໜ້ອຍໜຶ່ງ. ໂຕນັ້ນຊິໄວ້ແກງຕອນແລງນະນ້ອງໄມ້. ໂດຍ. ໂອ້ ບໍ່ໄດ້ແກງເບິດເລີຍບໍ່? ເອົາໃສ່ຫຍັງອັນນະ? ໃສ່ໂຕນີ້. ມັນຄືຫຍັງອັນນີ້? ເຮົາບໍ່ຮູ້. ບໍ່ຮູ້ກັນ. ໂດຍ. ອ້າວ ມັນຄືແບບໃດ? ໝາກພິກນະ ຫຼືແນວໃດ? ບໍ່ແມ່ນ. ໝາກພິກ. ໝາກພິກອັນຂົ້ວ ໝາກພິກອັນຫຍັງກໍເອີ້ນ ໝາກພິກປຽກ. ໂດຍ. ເອີ ໃຫ້ມັນຫອມວ່າຊັ້ນ ໄປເອົານ້ຳ. ອ້າວ ພີ່ນ້ອງເອີຍ ບາດນີ້ປານ້ອງໄມ້ຂຶ້ນສູ່ເວທີແລ້ວ ພີ່ນ້ອງເອີຍ ບາດນີ້ກຳລັງຂົ້ວຢູ່. ອໍ ນ້ຳມາບາດນີ້. ນ້ອງໄມ້ ເລີຍ ຈວດບາດນີ້. ໂອ້ ໂອ້ ລາວເຮັດກິນແບບສະຫຼາດເດ້ພີ່ນ້ອງ ເປັນແບບຂົ້ວໃຫ້ດາດໃຫ້ປາຮ້ອນກ່ອນ ຈັ່ງຄ່ອຍໃສ່ນ້ຳເນາະ ມັນຈະບໍ່ຄາວ. ແກງໃສ່ຜັກບາດນີ້. ໂອ້ ແລ້ວຜັກແລ້ວບາດນີ້ພີ່ນ້ອງເອີຍ ແກງປາໃສ່ຜັກ. ເຮັດກິນແບບຫຼາຍເທື່ອເນາະ ແບບບໍ່ໄດ້ເຮັດກິນບາດດຽວ ຖ້າແກງອີກຕອນແລງວ່າຊັ້ນຊະ ເອົາໄວ້ແກງສູ່ຄອບຄົວກິນຕອນແລງນະເນາະ. ອັນນີ້ແກງແບບວ່າ ພໍໄດ້ກຸ້ມທັງນ້ອງໆເພິ່ນເນາະ. ມີແຕ່ວ່າຖ້າພໍ່ມາເນາະ ໃຫ້ພໍ່ມາແລ້ວກໍກິນພ້ອມກັນຊຸດໃຫຍ່ເລີຍຕອນແລງນີ້. ຕອນນີ້ກໍແກງສ່ຳຄົນ ຄົນນ້ອຍກໍແກງນ້ອຍເນາະ ນ້ອງໄມ້ເນາະ. ອໍ ເຂົ້າໃຈແລ້ວ ບາດນີ້ຄິດວ່າທາງນ້ອງເພິ່ນຊິໄວ້ເຮັດແນວອື່ນແທ້ ຈິງໆແລ້ວກໍເອົາໄວ້ແກງຕອນແລງຫຼາຍໆ. ຕອນນີ້ກໍແກງນ້ອຍກ່ອນ ມີໜໍ່ໄມ້ພ້ອມ. ອໍ ຕ້ອງລໍຖ້າໃຫ້ຄອບຄົວມາພ້ອມກັນ. ໂອ້ ຍອດຂາວກໍມີນີ້ເນາະ. ຄັກຫຼາຍ ຄັກຫຼາຍ ພີ່ນ້ອງເອີຍ. ໂອ້ ໜໍ່ໄມ້ຍອດຂາວພີ່ນ້ອງ ນີ້ ເອີ ແລ້ວ ພໍ ເອົາໄວ້ ຊຶບ ພໍແລ້ວ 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 ເອົາໄວ້ກິນ. ກິນໃສ່ຖ້ວຍ ແມ່ນໆ ກິນ ນີ້ໃສ່ນ້ຳເລີຍບາດນີ້. ແໝ ໄດ້ກິນໜໍ່ໄມ້ອີກແລ້ວພີ່ນ້ອງ. ຫາທາງນ້ອງແລ້ວໃຫ້ປອກໃຫ້ຄືເກົ່າ. ເອີ ທາງອ້າຍປອກບໍ່ໄດ້ມືດຽວ ຈັບກ້ອງຢູ່ເນາະ. ດຽວໃຫ້ມັນເຢັນກ່ອນຈັກໜ້ອຍ ໃຫ້ເຈົ້າປຸງອັນນີ້ ເຄື່ອງອັນນີ້ແລ້ວກ່ອນ ພີ່ນ້ອງເອີຍເນາະ. ຄົນບາດນີ້ພີ່ນ້ອງເອີຍ. ໂອ້ ຜັກຍຸບລົງແລ້ວບາດນີ້ ແກງສູ່ນ້ອງສູ່ນຸ່ງກິນພີ່ນ້ອງເອີຍ. ທາງນ້ອງໄມ້ ຫອມເນາະ ຍັງບໍ່ຫິວເຂົ້າ. ແບບຍັງບໍ່ຫິວເຂົ້າ. ເຢັນແລ້ວບໍ່? ເອົາ ອອກເລີຍ. ກິນໜໍ່ໄມ້ກັບນ້ອງໄມ້ເພິ່ນກ່ອນພີ່ນ້ອງເອີຍ. ປານ ຮ້ອນບໍ່? ຍັງບໍ່ເຢັນ ປາມັນເຢັນກ່ອນກໍໄດ້. ໂອ້ຍ ພີ່ນ້ອງເອີຍ ສ່ຳຢູ່ກຳອັນນີ້ເນາະ ທັງຮ້ອນທັງຄວັນ. ເອີ ຜູ້ໃດໄດ້ລູກຕອນອັນແດດຕອນຮ້ອນ ອາໂກຍ ບໍ່ໄຫວ ຄັນໄດ້ຍາມໜາວໃຄແນ່ເນາະ. ໂດຍ. ໄດ້ຍາມໜາວ ໂອ້ ອຸ່ນເດ້ ໄດ້ຍາມຮ້ອນ ອາໂກຍ ເຫື່ອຊ້ຳອາບນ້ຳ ສົມຊື່ຢູ່ກຳບາລີນະ ເອີ້ນວ່າກຳ ຢູ່ກຳມັນຮ້ອນເດ້ ໄຟໄໝ້ລວບຢູ່. ແລ້ວ ໂອເຄ ໄດ້ແລ້ວ. ເຈົ້າຊິເອົາຫຍັງ? ເອົາມີດ. ເອົາມີດບໍ່? ອ່ະ ເອົາໄປເນາະ ຕອນນີ້ກຳລັງປອກຢູ່. ໜໍ່ໄມ້ຊ່ວງຝົນຕົກ ໃຜຫາໄປຫາກ່ອນນີ້ໄດ້ຍອດໃຫຍ່ເນາະ. ໂດຍ. ຄືຊ່ວງອັນນ້ອງໆ ອັນນ້ອງມາຍ ນ້ອງນ້ອຍເພິ່ນໄປຫາມື້ນະ ໂອ້ ນ້ອງທາຍເພິ່ນເນາະ ໄປຫາ ແຕ່ຍອດບັກໃຫຍ່ສ່ຳຂານີ້ມື້ນະ ເຮັດໂຄໂລຢູ່ ແກງຍອດດຽວກໍກິນບໍ່ເບິດ ໃຫຍ່ເກີນ. ອີແມ່ເຮົາໄປຫາ ຫາຕົ້ມກິນ. ໂອ້ ເຮົາຢູ່ເຮືອນເຮົາໄປສອນ. ຫາຄົນລະພະແນກພີ່ນ້ອງເອີຍ. ໂດຍ. ຄືທາງນ້ອງມາຍເພິ່ນກໍເຮັດແບບຢ່າງອື່ນຄົນລະແບບ ຄົນລະພະແນກ. ນ້ອງນ້ອຍເພິ່ນໄປຫາອັນ ຫາຟືນຫາກິນແດ່ເນາະ ໄປຫາໜໍ່ໄມ້. ຄືເຈົ້ານີ້ເຮັດຫຍັງແດ່ເຈົ້າ? ເຮັດຢູ່ເຮັດກິນເນາະ. ໂດຍ. ເຮັດກິນແດ່. ເຈົ້າກໍໄປຫາຢູ່ບໍ່ໜໍ່ໄມ້? ມື້ອື່ນນີ້ໄປຫາ. ມື້ອື່ນໄປຫາເນາະ ເຮັດຄົນລະພະແນກ. ມື້ນີ້ບໍ່ໄດ້ໄປຫາຜັກ. ແມ່ນ ຄອຍຊ່ອຍພໍ່ຕູ້ເພິ່ນເດ້ ຊ່ອຍວຽກພໍ່ຕູ້ເພິ່ນ. ປອກແລ້ວ ບັດມາກິນນຳກັນມາ. ໂອ້ ພີ່ນ້ອງເອີຍ ກິນໜໍ່ໄມ້ກ່ອນເດີ ມາເດີ ບັດນີ້ກິນໜໍ່ໄມ້ນຳກັນພີ່ນ້ອງເອີຍ. ປາໂທ້ ແຈ່ວກະປິເດ້ ເຂົ້າໜຽວພີ່ນ້ອງເອີຍ. ເສຍດາຍຈະອີ່ມເຂົ້າແລ້ວ ຄັນບໍ່ອີ່ມເຂົ້າ ຫ້ວຍ ໄປຊື້ເຂົ້າໜຽວມາຄຸຍກັບແຈ່ວ ບະ ຄັກເດ້. ຍັງບໍ່ສຸກ. ຍັງບໍ່ສຸກບໍ່ແກງປາ? ໂດຍ. ກິນໄດ້ໄໝ ເຈົ້າບໍ່ກິນບໍ່? ບໍ່. ພໍແລ້ວ ບໍ່ ກິນເຂົ້າອີ່ມແລ້ວ ກິນເຂົ້າມາແລ້ວ ມີແຕ່ຢາກກິນຫຼິ້ນຊື່ໆດອກອັນນີ້. ແຕ່ວ່າຢາກກິນກໍເອົາ. ບໍ່ເປັນຫຍັງ ບໍ່ເປັນຫຍັງ ເອົາໄວ້ສູ່ຄອບຄົວເຈົ້າກິນຊະ. ຫາໃໝ່ອີກຈັກໜ້ອຍ. ໄປຫາເນາະ. ໂດຍ. ຄັກໆ. ເລື່ອງໃດເລື່ອງ ພໍລະ ສ່ຳນີ້ກໍຍັງຈືດບໍ່ຄັກ ຍັງຈືດບໍ່ຄັກ ຕົ້ມອີກກໍໄດ້. ເພາະໜໍ່ມັນຈະຂຽວໜ້ອຍໜຶ່ງເນາະ. ຕົ້ມອີກ ຍັງຈືດບໍ່ຄັກປານໃດ. ຖ້າໜໍ່ຂາວຫາແຊບ ມີໜໍ່ຂຽວຍັງຂົມຢູ່ ຂົມໜ້ອຍໜຶ່ງ. ໂຕນີ້ຈືດແລ້ວແນ່ນອນນີ້ ຍ້ອນເມື່ອກີ້ຍັງບໍ່ຈືດຄັກ. ໂຕຂາວກໍຈືດແລ້ວ. ເລີຍກໍຊ່າງກໍພໍແລ້ວກໍໄດ້ ແຕ່ມັນຊິ ຟືນມັນຊິເບິດ ແລ້ວເຈົ້າໄປຫາອີກ. ໂອເຄ ບາດນີ້ສຸກແລ້ວພີ່ນ້ອງເອີຍ. ໃຫ້ນ້ອງກິນ. ໃຫ້ນ້ອງກິນເນາະ. ສະແດງວ່າແກງໃຫ້ນ້ອງກິນ ແຕ່ທັງເອື້ອຍທັງແມ່ນີ້ອີ່ມແລ້ວ. ໂດຍ. ກິນເຂົ້າອີ່ມແລ້ວເນາະ. ມີຖ້າແກງຕອນແລງແລ້ວບາດນີ້. ອ່ະ ຕົ້ມໜໍ່ໄມ້ຕໍ່. ໂອເຄ ໂອເຄ ມີແຕ່ໃຫ້ທາງນ້ອງເພິ່ນກິນເຂົ້າເປັນບາດນີ້ເນາະ. ໂດຍ ນ້ອງພີ່ນ້ອງໄດ້ກິນໜໍ່ໄມ້ນຳທາງອັນນ້ອງມາຍເພິ່ນແລ້ວເນາະ ພີ່ນ້ອງເນາະ. ກະ ໂອ້ ພີ່ນ້ອງເນາະ ກະທາງຄອບຄົວເພິ່ນກໍໄປຫາຢູ່ຫາກິນ ກະໄດ້ຊ່ອຍຄົນລະໄມ້ຄົນລະມື ຄົນລະເລັກຄົນລະໜ້ອຍເນາະ ພີ່ນ້ອງເນາະ. ໄດ້ຜູ້ໜຶ່ງຫາໜໍ່ໄມ້ ຜູ້ໜຶ່ງຫາປາ ຜູ້ໜຶ່ງເຮັດວຽກຢູ່ເຮືອນ ພີ່ນ້ອງເນາະ. ເພິ່ນກໍບອກໃສ່ໄປຄົນລະພະແນກ ເຮັດຄົນລະພະແນກເນາະ ພີ່ນ້ອງເນາະ. ໂອ້ ພີ່ນ້ອງເອີຍ ທາງຄອບຄົວເພິ່ນກໍໄດ້ແບບເປັນລະບົບດີເນາະ ພີ່ນ້ອງເນາະ. ການດຳລົງຊີວິດລາວກໍໄດ້ຫາຢູ່ຫາກິນ ຫາປູຫາປາເນາະ ພີ່ນ້ອງເນາະ. ເຖິງວ່າຊິຈົນ ແຕ່ເຖິງວ່າຊິທຸກ ແຕ່ກໍ ໂອ້ ຂະຫຍັນ ພີ່ນ້ອງເນາະ. ຄອບຄົວລາວໝັ່ນຫາຢູ່ຫາກິນເນາະ. ຖ້າວ່າບໍ່ຫາຢູ່ຫາກິນກໍບໍ່ໄດ້ກິນ ພີ່ນ້ອງເອີຍ ຈັກຊິວ່າຈັ່ງໃດເນາະ. ໂດຍ ເອົາ ຈັ່ງໃດກໍຂໍຂອບບຸນຂອບຄຸນທາງ FC ຫຼາຍໆເດີເນາະ ທີ່ເຂົ້າມາເປັນກຳລັງໃຈໃຫ້ທາງແຕ່ລະຄອບຄົວເນາະ ບໍ່ວ່າຊິເປັນຜູ້ໃຫຍ່ໃຈດີ ໄດ້ເຮັດເຮືອນເຮັດຊານໃຫ້ທາງພໍ່ຕູ້ອາເດຍເພິ່ນເນາະ ພີ່ນ້ອງເນາະ. ອັນນີ້ກໍຄືທາງຄອບຄົວ ທາງນ້ອງມາຍ ນ້ອງທາຍເພິ່ນເນາະ ພີ່ນ້ອງ ແລະ ທາງນ້ອງນ້ອຍເພິ່ນເນາະ ພີ່ນ້ອງເນາະ. ພຸ້ນແຫຼະເນາະພີ່ນ້ອງ ກະຕອນແລງພຸ້ນແຫຼະ ທາງບ່າວນ້ອຍກໍຊິໄດ້ກັບບ້ານກັບຊ່ອງກັບອາຈານເພິ່ນເນາະພີ່ນ້ອງ. ຕອນນີ້ກໍຍັງຖ້າລໍຂ່າວຢູ່ພີ່ນ້ອງເນາະ ວ່າທາງອາຈານເຮົາຊິແຈ້ງຂ່າວຫຍັງແດ່ ທາງຄອບຄົວພໍ່ຕູ້ເພິ່ນເນາະ ເພິ່ນຊິເຮັດຫ້ອງນ້ຳບໍ່ ຫຼືວ່າຈັ່ງໃດກໍບໍ່ຮູ້ກັນເນາະພີ່ນ້ອງເນາະ. ໂດຍ ໄປຊະພີ່ນ້ອງ ພົບພໍ້ກັນ EP ໜ້າ. ສຳລັບ EP ນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ສະບາຍດີ.